ຄວາມຍິ່ງໃຫຍ່ຂອງການມີຊີວິດຢູ່. ສິ່ງໜຶ່ງທີ່ເຮັດໃຫ້ຄົນເຮົາມີຄວາມຫວັງຕໍ່ໄປໄດ້ ຄືການຮູ້ວ່າໂຕເຮົາໃນວັນນີ້ຍັງມີລົມຫາຍໃຈຢູ່. ບາງຄົນອາດຄິດວ່າການທີ່ເຮົາມີຊີວິດຢູ່ນັ້ນບໍ່ໄດ້ສຳຄັນຫຍັງ, ບໍ່ໜ້າທີ່ຈະຕ້ອງຈັບເອົາມາເປັນປະເດັນໃຫ້ຄິດ, ເພາະວ່າໃຜໆກໍມີຊີວິດຢູ່ທັງນັ້ນ. ແຕ່ຖ້າມານັ່ງຄິດກັນໃຫ້ດີໆແລ້ວ, ການທີ່ເຮົາຄິດວ່າເຮົາຍັງມີຊີວິດຢູ່ນັ້ນ ເປັນການສ້າງພະລັງໃຫ້ກັບເຮົາຢ່າງທີ່ຄິດບໍ່ເຖິງເລີຍກໍໄດ້. ແລະ ພະລັງນັ້ນຈະເຮັດໃຫ້ເຮົາກ້າທີ່ຈະທຳໃນບາງສິ່ງບາງຢ່າງທີ່ເຮົາກຳລັງລັງເລ, ບໍ່ກ້າທີ່ຈະເຮັດ, ບໍ່ກ້າທີ່ຈະທຳ. ເຄີຍບໍ່? ຢາກເຮັດຫຍັງຈັກຢ່າງ, ແຕ່ບໍ່ກ້າທີ່ຈະລົງມື. ຢາກຈະເຮັດຢ່າງນັ້ນ ແລະ ຢ່າງນີ້, ກໍຢ້ານແຕ່ວ່າຈະກະທົບກະເທືອນຄົນນັ້ນຄົນນີ້, ຢ້ານຄົນນັ້ນຈະວ່າ, ຢ້ານຄົນນີ້ບໍ່ພໍໃຈ. ຢາກຈະສ້າງງານທີ່ດີໆຈັກງານ, ກໍຢ້ານຈະລົ້ມເຫຼວ, ຢ້ານອຸປະສັກ. ສະຫຼຸບວ່າຢ້ານໄປທຸກໆຢ່າງ, ຄືແມ່ນຫຍັງກັບບັນຫາຫຼາຍໄປໝົດ. ຈະເກີດຫຼືບໍ່ເກີດກໍຍັງບໍ່ທັນຮູ້, ຮູ້ແຕ່ວ່າຄວາມຄິດຂອງເຮົາຄິດຢູ່ຕະຫຼອດວ່າເກີດແທ້ໆ, ເປັນແທ້ໆ. ຢ່າງນັ້ນກໍຄົງເຮັດອີ່ຫຍັງບໍ່ໄດ້ເລີຍ, ນັ່ງຢູ່ເສີຍໆ, ຢູ່ຊື່ໆດີກວ່າ, ຈະໄດ້ບໍ່ກະທົບກະເທືອນກັບໃຜ, ບໍ່ຕ້ອງເສຍຫຍັງ. ແລະ ສຸດທ້າຍກາຍເປັນສິ່ງທີ່ມີຊີວິດຊີວິດໜຶ່ງທີ່ທຳມະດາ ທຳມະດາ, ລະບາຍລົມຫາຍໃຈໃຫ້ໝົດໄປທຸກວັນໆເທົ່ານັ້ນເອງ. ແຕ່ຖ້າລອງກັບມາຄິດອີກມຸມໜຶ່ງວ່າ ຖ້າເຮົາໄດ້ລົງມືເຮັດ, ລົງມືທຳອັນໃດຈັກຢ່າງທີ່ເຮົາລັງເລນັ້ນໄປແລ້ວ, ກໍໃຫ້ສະບາຍໃຈໃນລະດັບໜຶ່ງວ່າ ຊິເກີດຫຍັງກໍຕາມ, ເຮົາກໍໄດ້ເຮັດໄປແລ້ວ. ສິ່ງຕ່າງໆທີ່ເຄີຍຢ້ານພວກນັ້ນ, ຖ້າມັນເກີດຂຶ້ນແລ້ວ, ເຮົາຈະຕ້ອງເຮັດຢ່າງໃດຕໍ່ໄປ? ຈະແກ້ບັນຫາຢ່າງໃດ? ນັ້ນແຫຼະຄືສິ່ງທີ່ຕ້ອງຄິດ. ອັນໃດທີ່ຕາມມາກໍຄ່ອຍແກ້ໄປດີບໍ່ ບັນດາທ່ານວ່າ? ຢ່າລືມວ່າ ຖ້າຮອດບ່ອນນີ້ໄດ້, ຢ່າງໜ້ອຍເຮົາກໍໄດ້ລົງມືເຮັດມາແລ້ວ, ຄວາມຝັນເລີ່ມເປັນຮູບເປັນຮອຍແລ້ວ. ອັນໃດຈະໜັກໜາສາຫັດຢ່າງໃດກໍຄ່ອຍແກ້ມັນໄປ. ແລະ ບ່ອນນີ້ເອງ, ບ່ອນທີ່ບັນຫາທີ່ເກີດຂຶ້ນ, ຕໍ່ໃຫ້ມັນໜັກໜາພຽງໃດກໍບໍ່ຕ້ອງຢ້ານ. ໃຫ້ບອກໂຕເອງໄປເລີຍວ່າ ຢ່າງໜ້ອຍເຮົາກໍມີຊີວິດຢູ່, ເຮົາຍັງຫາຍໃຈຢູ່, ເຮົາຍັງມີເວລາໃຫ້ແກ້ບັນຫາ, ເຮົາຍັງມີວັນຕໍ່ໄປໃຫ້ຄິດຫາຫົນທາງ. ວັນນີ້ແກ້ບໍ່ໄດ້ ກໍເອົາໄປແກ້ວັນຂ້າງໜ້າ. ວັນນີ້ລົ້ມ, ວັນໜ້າລຸກ. ແລະ ບ່ອນນີ້ເອງທີ່ເປັນຄວາມຍິ່ງໃຫຍ່ຂອງການມີຊີວິດຢູ່. ສິ່ງທີ່ເຮັດໃຫ້ເຮົາຮູ້ວ່າໃຜຈັກຄົນມີຊີວິດ ຄືເຂົາເຮັດໃນສິ່ງທີ່ຄວນເຮັດ ແລະ ໄດ້ເຮັດຊີວິດຂອງເຂົາໃຫ້ມີຄ່າ, ເໝືອນກັບວິຖີຊີວິດຂອງນົກທີ່ຕ້ອງໂບຍບິນອອກມາຜະເຊີນລົມແຮງໃນທ້ອງຟ້າກວ້າງ, ອາດຈະເໜັບໜາວ ແລະ ສ່ຽງກັບການບາດເຈັບ. ແຕ່ນົກບໍ່ໄດ້ມີຊີວິດເພື່ອເກາະງ່າໄມ້ພຽງຢ່າງດຽວ. ເຖິງແມ່ນວ່າທຸກຄັ້ງທີ່ນົກກາງປີກບິນຂຶ້ນຟ້າ ຈະກະທົບແຮງລົມຈົນຊວນເຊ, ແຕ່ນົກກໍຍັງປະຄັບປະຄອງເອົາຕົວເອງກັບພື້ນປີກບິນຕໍ່ໄປໄດ້. ເໝືອນກັບຄົນທີ່ບໍ່ເຄີຍມີຊີວິດເພື່ອຢູ່ກັບທີ່, ເຖິງແມ່ນວ່າທຸກຄັ້ງທີ່ລົງມືເຮັດອັນໃດຈັກຢ່າງແລ້ວຈະເກີດຄວາມຜິດພາດ, ລົ້ມເຫຼວ, ເຮົາກໍສາມາດໃຊ້ສະຕິເພື່ອແກ້ບັນຫາເຫຼົ່ານັ້ນໄດ້. ຢ່າຢ້ານກົວທີ່ຈະເປັນ ແລະ ຢ່າຢ້ານກົວທີ່ຈະທຳ, ນັ້ນຈຶ່ງຈະເປັນຄວາມຍິ່ງໃຫຍ່ທີ່ແທ້ຈິງຂອງການມີຊີວິດ. ທ້າຍສຸດ ແລະ ສຸດທ້າຍ ຂໍຝາກຂໍ້ຄິດຫວານໆແດ່ຈັກໜ້ອຍວ່າເດ້. ຂໍ້ຄິດມີຄື ຄວາມຮັກບໍ່ຍາກນັກສຳລັບການເສາະສະແຫວງຫາ, ແຕ່ຍາກຢູ່ທີ່ຈະຮັກສາໄວ້ຢ່າງໃດ, ແມ່ນບໍ່ເຈົ້າວ່າ? ສະບາຍດີ.